ຍດີເຊົ້າວັນເສົາ. ມື້ນີ້ອາກາດຕອນເຊົ້າພໍດີຢູ່ ບໍ່ຮ້ອນບໍ່ໜາວ ບໍ່ຮ້ອນບໍ່ໜາວ. ຜູ້ຄົນກໍຕື່ນເລິກລຸກເຊົ້າ ອອກຫາກິນຫາຢາກຫັ້ນແຫຼະເນາະ. ແຕ່ລະຊີວິດ ແຕ່ລະຄົນກໍອາຊີບແຕກຕ່າງກັນ. ບາງຄົນກໍຍັງຊິຢູ່ຫ້ອງລາຫ້ອງການພຸ້ນແຫຼະ ຕອນເຊົ້າວັນເສົາມື້ນີ້ ເພາະວ່າວັນເສົາເອກະຊົນສ່ວນໃຫຍ່ນີ້ຍັງໄດ້ເຮັດວຽກເຮັດການເດ້. ບາງຄົນກໍເຄິ່ງມື້ ບາງຄົນກໍເບິດມື້ຊີ້ນະ. ໂອ້ ເຮືອນນີ້ໃສ່ບາດເດ້ນີ້ ທາດຫຼວງໃຕ້ເນາະເຈົ້າ. ໃສ່ບາດແຕ່ເຊົ້າໆ ປະເພນີອັນງົດງາມດີງາມຂອງບ້ານເມືອງເຮົາ. ໃສ່ບາດແຕ່ເຊົ້າໆ. ໂອ້ ຮ້ານປີ້ງ ສ່ວນນີ້ແມ່ນເປັນຫ້າງສັບພະສິນຄ້າ. ອໍ ເປັນວັດແຕ່ເຊົ້າທ່ານຜູ້ຊົມ. ຕອນນີ້ກໍມາເກັບພາບບັນຍາກາດ. ແອດມິນເອງກໍຊິເດີນທາງໄປພຸ້ນລະ ຊິອອກໄປທາງຫຼັກ 16 ແຕ່ວ່າຊິມາຂໍຜ່ານເສັ້ນທາງແຖວທາດຫຼວງນີ້ເນາະເຈົ້າ. ເສັ້ນທາງທາດຫຼວງນີ້ເຈົ້າທ່ານຜູ້ຊົມ ມັນແກ້ບໍ່ຕົກຄືກັນນະ. ວ່າແຕ່ວ່າຍາມຝົນເນາະ ບໍ່ເຖິງຈະວ່າຍາມຝົນກໍໄດ້ນະ ແບບວ່າຝົນຕົກແຮງນີ້ ຄືສອງສາມມື້ຫຼັງນີ້ ຕົກປຶບ ຕົກແຮງບາດດຽວນີ້ ແມ່ນນ້ຳນີ້ຫົ່ງເລີຍນະເຈົ້າທ່ານຜູ້ຊົມ ຫົ່ງເລີຍ. ຊິວ່າຖ້ວມມັນກໍບໍ່ຜິດ ຂອງແນວມັນຖ້ວມອີ່ຫຼີເນາະ ມັນຖ້ວມທາງເຂດນີ້ ມັນລະບາຍບໍ່ທັນ. ຮ່ອງລະບາຍນ້ຳມີບໍ່? ມີ ແຕ່ມັນລະບາຍບໍ່ທັນ ນ້ຳມັນມາບາດດຽວ. ເພາະວ່າຢູ່ຈຸດເຂດອັນນີ້ນີ້ ມັນເບິ່ງໄປເບິ່ງມາແລ້ວ ມັນຄ້າຍໆຄືແບບມັນຢາກຫຼຸບໂກນຫຍັງ ຢາກເປັນແບບຄືອົ່ງຫຍັງໜ້ອຍໜຶ່ງຊື່ໆດອກ ກໍບໍ່ປານໃດດອກ. ແຕ່ກ່ອນແຮງ ແຮງກວ່ານີ້ ມາຊ່ວງນີ້ນີ້ ທາງດີຂຶ້ນມາແດ່ ກໍເລີຍແບບວ່າ ມັນຈະເປັນລັກສະນະແບບນັ້ນລະ. ແລະສິ່ງທີ່ສຳຄັນຫັ້ນນະ ກໍຄືການກວາດຂີ້ເຫຍື້ອຂີ້ເຫຍື້ອຂ້າງທາງ ມັນບໍ່ທັນໄດ້ນະເຈົ້າ. ບາງຄົນກໍຖິ້ມເສດພລາສຕິກມັນໄປຂ້າງນີ້ ເອົາຍົກຕົວຢ່າງຊະ ເອົາ ເວົ້າຫຼາຍໆ ນີ້ ຈັ່ງຊີ້ ຖິ້ມລົງໄປນີ້ກໍບໍ່ມີຜູ້ບົວລະບັດຮັກສາ ບໍ່ມີຜູ້ມາກວາດມາຫຍັງ ມັນກະສະສົມເນາະ ສະສົມໄວ້ ສະສົມໄວ້ ບວກກັບຂີ້ດິນມັນເຂົ້າໄປໃນເນາະ. ສີ່ແຍກໄຟແດງນີ້ແມ່ນເບິດລະ ນີ້ນະ ຖ້ວມອັກຄັກນີ້ນະ ນີ້ຢູ່ນີ້ແຮງກະເຕັກນີ້ນະ ເວົ້າໃສ່ຄຳວ່າກະເຕັກຊະ. ນີ້ນະ ໂຮງຄັກ ມັນມີຂອງມາອຸດຕັນ ແລະກະທໍ່ລະບາຍນ້ຳມັນບໍ່ທັນເນາະ ມັນກໍເລີຍເຮັດໃຫ້ແບບວ່າ ນ້ຳມັນລະບາຍບໍ່ທັນ ມັນກໍຖ້ວມຂັງ ລົດເພິ່ນຂີ່ມາບໍ່ຖືກເລນຖືກທາງເນາະ ເຂົາຈົນ ຂ້າງໜຶ່ງຈົນຊິໄປບໍ່ໄດ້ນະ ມັນຈອມຢູ່ເຂດຊິຮອດໄຟແດງ ບັດອອກມາພີ້ປະກວ້າງ ກວ້າງອອກ ແລ້ວກະຂີດເສັ້ນແບ່ງເສັ້ນຢູ່ນີ້ບໍ່ມີເນາະ ຄົນເອົາແຕ່ຊິໄປຫັ້ນນະ. ອັນນີ້ກະຍັງມີ ຍັງເປັນບັນຫາທີ່ວ່າ ຄັນວ່າຖືວ່າ ໂອ້ ຄ່ອຍເປັນຄ່ອຍໄປ ໄປທຳມະດາໄປ ກະທຳໃຈເອົາຈັ່ງຊີ້ຊະເນາະ. ແຕ່ຄັນເວົ້າວ່າຢາກໃຫ້ມັນມີການສະດວກສະບາຍຂຶ້ນຕື່ມນີ້ ຈັ່ງຊີ້ນີ້ ບ່ອນນີ້ນະ ຄວນລົງທຶນໃສ່ການຂີດເສັ້ນແຕ້ມເສັ້ນຊະ ເຂດນີ້ນະ ຕາມມຸມມອງຜູ້ໃຊ້ລົດໃຊ້ຖະໜົນເນາະ ບໍ່ແມ່ນວ່າເປັນການສັ່ງ ເຮົາບໍ່ມີອຳນາດທີ່ຈະໄປສັ່ງການຜູ້ໃດ ເຮົາພຽງແຕ່ມາສະແດງຄວາມຄິດຄວາມເຫັນປະກອບສ່ວນ ເພື່ອເຮັດຈັ່ງໃດກໍຢ່າໃຫ້ການສັນຈອນຢູ່ບ້ານເຮົາ ໃຫ້ສັງຄົມລາວເຮົາມັນສະດວກສະບາຍດີຂຶ້ນເນາະ. ໂອ້ຍເນາະ ສະນັ້ນກໍຍັງເປັນຕາຂີດເສັ້ນແຕ້ມເສັ້ນນີ້ ເພາະທາງເຂດນີ້ກວ້າງແດ່ ບັດເຂົ້າໄປບ່ອນຮອດໄຟແດງ ຈອມເຂົ້າ ຈອມເຂົ້າ ກໍເລີຍບໍ່ຮູ້ວ່າເສັ້ນຕົວເອງຢູ່ ມັນຢູ່ຈຸດໃດ ປະມານນັ້ນເຈົ້າ. ຕອນນີ້ເຮົາກໍມາຮອດຂົວ ຫຍັງເກາະ ຫົວຂົວເນາະ ຫົວຂົວ ເບິ່ງທາດຫຼວງໄປນີ້ ພັດທະນາຈະເລີນປັບ. ດຽວມື້ໜ້າຊິໄປອັບເດດກ່ຽວກັບເລື່ອງໂຕຫຍັງເກາະ ໂຄງການກໍ່ສ້າງຕຶກແຝດ ແລ້ວກະສະໜາມກອບໃຫ້ເບິ່ງຕື່ມ. ເຮົາບໍ່ໄດ້ໄປມານີ້ເກືອບເດືອນແລ້ວເດ້ ໃໝ່ໆ ເພາະວ່າແຕ່ລະມື້ ແຕ່ລະເດືອນມັນກໍມີການອັບເດດໃໝ່. ນີ້ມານີ້ຕະຫຼາດຫົວຂົວເດີເຈົ້າ ຕະຫຼາດຫົວຂົວ ເກົ່າແກ່ແລ້ວຢູ່ນີ້ ຕະຫຼາດນີ້ໄຟໄໝ້ເນາະ ເກືອບວ່າຫຼາຍຕະຫຼາດເດ້ ມັນໄຟໄໝ້ນະ. ຫຼາຍຕະຫຼາດແຫຼະ. ອັນບ່ອນເມື່ອກີ້ນີ້ ຕຶກສີຂຽວຫັ້ນ ກໍແມ່ນເປັນຕະຫຼາດເກົ່າລະບໍ່ຫັ້ນ ຕະຫຼາດທາດຫຼວງນະ ໄຟໄໝ້. ແຕ່ຂ້ອຍມາເຫັນເປັນຫ້າງສັບພະສິນຄ້າສະແຄວ ແລ້ວມັນມາປ່ຽນຊື່ແລ້ວ ໄດ້ເຫັນເປັນທາດຫຼວງ. ແຕ່ກີ້ແອດມິນກໍເຄີຍຢູ່ແຖວນັ້ນນະ. ເສັ້ນທາງນີ້ມັນເປັນເສັ້ນທາງຂາລົງເຈົ້າ ຂາລົງ ກວ້າງຂວາງດີເນາະ ຂາລົງ ບໍ່ໄດ້ຊົນກັນ. ແຕ່ວ່າກໍຄືເກົ່າ ເພາະວ່າຫຍັງ? ເພາະວ່າຫຼັງຈາກທີ່ວ່າມີລົດມາຈອດ ບວກກັນກັບການຂັບລົດທີ່ຍັງບໍ່ທັນໄດ້ອັນນີ້ນະ ມັນກະແອອັດເຂົ້າຄືເກົ່າ. ເພາະວ່າບາງຮ້ານນີ້ເປັນລັກສະນະແບບມີການຂາຍເຄື່ອງສົ່ງຫັ້ນນະ ຂາຍຍົກເນາະ. ບາດນີ້ກໍມີລົດຫຼາຍຄັນມາຈອດ ບາງຄົນນີ້ກໍຈອດຄັນເປັນລະບຽບແດ່ກໍໂອເຄ ບາງຄົນກໍເປັນຈອດບໍ່ເປັນລະບຽບ ມັນກໍອອກກົ້ນອອກມານອກ ມັນກໍເຮັດໃຫ້ຕິດຂັດຄືເກົ່າຫັ້ນແຫຼະເຈົ້າ. ແຕ່ວ່າກໍດີຂຶ້ນ ເພາະວ່າມັນບໍ່ໄດ້ຊົນກັນເນາະ. ກໍເຫັນໃຈກັນຢູ່ດອກ ຄ້າຂາຍມັນບໍ່ມີບ່ອນຈອດກໍຕ້ອງໄດ້ຈອດເນາະ. ແຕ່ຂໍຢ່າງໜຶ່ງກໍຄືພະຍາຍາມຫັ້ນແຫຼະ ບ່ອນໃດທີ່ວ່າບໍ່ຄວນຈອດຊ້ອນກັນນັ້ນກໍຢ່າຈອດຊະ ເພາະວ່າມັນເຮັດໃຫ້ການສັນຈອນໄປມາຍາກ ຖືກໃຜກໍບໍ່ໂອເຄ. ນ້ຳມັນກໍແຮງແພງ ບໍ່ມີທ່າທີ ຈັງຫວະແນວໃດທີ່ວ່າຈະຖືກລົງແບບສ່ຳເກົ່າແຕ່ກ່ອນ ບໍ່ມີອີກລະ ມີແຕ່ວ່າຊິຢູ່ຈຸດໃດຂຶ້ນສ່ຳໃດແຕ່ລະມື້ລະເວັນນີ້ນະ ປະມານນັ້ນນະ. ຕອນນີ້ເຮົາກໍມາຮອດບ່ອນເກົ່າ ກ່ຽວວຽນກັນມາກໍແມ່ນຫົວຂົວ ເພາະວ່າເສັ້ນທາງອັນນະ ສັງເກດເບິ່ງເຈົ້າທ່ານຜູ້ຊົມ ເສັ້ນທາງຂາກັບຂຶ້ນນັ້ນ ແມ່ນມາຕັ້ງແຕ່ດົງຈອງວັງຊາຍເນາະ ແມ່ນຂຶ້ນມານີ້ ນີ້ ໄປບາດນີ້ນະ ສິລາ ກໍໄປທາງຫົວຂົວ ເມື່ອກີ້ເຮົາກາຍມາ ບາດນີ້ເຮົາກໍມາຮອດແຖວເສັ້ນທາງອັນ ແຖວນີ້ເຂົາຈະຮ້ອງວ່າເສັ້ນທາງຫົວຂົວໄປຫາທາງວັງຊາຍ ດົງຈອງ ອອກໜອງງຽງ ອອກຫໍປະຊຸມແຫ່ງຊາດໄດ້ ຫຼືວ່າຊິອອກໄປທາງອາມອນ ສອດຖະໜົນ 450 ປີ ໄປເຂດພັດທະນາກວມລວມໄຊເສດຖາ ໄດ້ໝົດເຈົ້າ ໄດ້ໝົດ. ວຽງຈັນເຮົານີ້ຖະໜົນກໍ ໂອ້ ຫຼາຍເລີຍເຈົ້າ ຫຼາຍເສັ້ນຫຼາຍສາຍອີ່ຫຼີນີ້ແຫຼະ. ສະນັ້ນກໍແນ່ນອນແຫຼະ ບາງເທື່ອມັນກໍບໍ່ທ່ວງບໍ່ທັນ ກ່ຽວກັບເລື່ອງຖະໜົນ ແຕ່ວ່າໂດຍລວມແລ້ວນີ້ ເສັ້ນທາງໃຫຍ່ແບບນີ້ນີ້ ເປັນທາງດີບໍ່ໄດ້ໃດ ເປັນທາງຄອນກຣີດຄືເຮົາເຫັນນີ້ແຫຼະ ທາງຄອນກຣີດ ທາງປູຢາງໝົດນະ. ຕ່າງແຕ່ວ່າຍັງເຫັນຂີ້ຝຸ່ນ ເນື່ອງຈາກເຮົາເວົ້າຜ່ານມາລະ ເຂົາຊິເວົ້າໃຫ້ເຮົາແລ້ວ ໂອ້ ເວົ້າໄປມຶງໄດ້ອີ່ຫຍັງ ປາດຊິວ່າໄດ້ຫັ້ນນະ. ບາງຄົນກໍຊິບໍ່ມັກເຮົາກໍມີ ເຫັນວ່າເຮົາເວົ້າ ບໍ່ໄດ້ຫຍັງດອກເຈົ້າ. ຄັນມີຜູ້ຖາມແບບນີ້ແທ້ ເວົ້າໄປເຈົ້າໄດ້ອີ່ຫຍັງ ມຶງໄດ້ອີ່ຫຍັງ ຂີ້ຟອກຂີ້ຝຸ່ນ ຈັ່ງຊີ້ຫັ້ນນະ. ມັນບໍ່ໄດ້ຫຍັງ ແຕ່ວ່າມັນກະຊິວ່າໜ້າທີ່ກໍບໍ່ແມ່ນ ແຕ່ວ່າແອດມິນເອງກໍເຮັດຈັ່ງຊີ້ອອກມາ ກໍສັງຄົມຮັບຮູ້ແດ່ ກໍໄດ້ເພື່ອເປັນການຢາກປະກອບສ່ວນໃນການທີ່ຢາກເຫັນບ້ານເມືອງມີການຄ່ອຍພັດທະນາໄປໃນທາງທີ່ບວກ ດີຂຶ້ນເນາະ. ການເວົ້າແບບນີ້ຄິດວ່າມັນຕ້ອງມີຜົນປະໂຫຍດບໍ່ຫຼາຍກໍໜ້ອຍລະໄປ ຜູ້ຄົນຮັບຮູ້ ເຮົາຄ່ອຍບອກ ຄ່ອຍອອກສະແດງຄວາມຄິດຄວາມເຫັນ ຕໍ່ໄປມັນກໍຊິເຊື່ອມຊຶມຂຶ້ນໄປຫັ້ນແຫຼະ. ແອດມິນກໍເຊື່ອໝັ້ນວ່າ ກໍມີຜູ້ທີ່ຄິດບວກຄືກັບແອດມິນນີ້ກໍຫຼາຍຢູ່ດອກເນາະເຈົ້າ ຊີ້ນະ. ສະນັ້ນ ມີໃຜວ່າຊິຢາກເຫັນອັນເສັ້ນທາງດີແລ້ວ ຮົກເຄືອຂີ້ຝຸ່ນດົມສະດັງເຮົາເອງເນາະ ປະມານນີ້ນະເຈົ້າ. ສະຫຼຸບຄວາມກໍຄືຢາກເຫັນປະເທດຊາດບ້ານເມືອງເຮົານີ້ຈົບງາມສະອາດ ເຖິງແມ່ນວ່າບໍ່ໃຫຍ່ບໍ່ໂຕ ບໍ່ເບິ່ງຄືຈະຈະເລີນຫູຈະເລີນຕາຄືປະເທດເພິ່ນພັດທະນາແລ້ວ ກໍຢ່າເຖາະ ບໍ່ເປັນຫຍັງເນາະ ແຕ່ວ່າຢ່າງໜ້ອຍທາງດີແລ້ວກໍບໍ່ຢາກໃຫ້ມີຂີ້ຝຸ່ນຫຼາຍ ຊ່ວຍກັນເນາະ ໜ້າບ້ານໃຜໜ້າບ້ານມັນ ຄືເຮົາເວົ້າລະ ຊິໄປລໍຖ້າແຕ່ອັນໜ່ວຍງານຮັບຜິດຊອບມາກວດໄປນີ້ ວ່າຢາກຍາກຢູ່ເດີເຈົ້າ ຕາມເບິ່ງນີ້ຢາກຍາກຢູ່ດອກ ມັນຍັງບໍ່ທັນທົ່ວເຖິງກັນໄດ້ງ່າຍດອກ ແບບຈັ່ງຊັ້ນຫັ້ນນະ. ເພາະວ່າຫຍັງ ເພາະວ່າມັນເວົ້າເລື່ອງງົບປະມານແດ່ ມາຕົວເມືອງວຽງຈັນມັນກໍບໍ່ແມ່ນວ່າມັນຊິແຄບເດ້ ມັນກວ້າງເດ້ ເກືອບສ່ຳປະເທດໜຶ່ງຂອງເນື້ອທີ່ຂອງບາງປະເທດທີ່ໜ້ອຍແທ້ເດ້ ອັນນີ້ນະ. ນະຄອນຫຼວງວຽງຈັນ ລອງແມ້ ລວມແມ້ເກົ້າຕົວເມືອງນີ້ ບໍ່ໄດ້ໜ້ອຍເດີ ວຽງຈັນເດີ ບອກຕົງໆເດ້. ສະນັ້ນກະ ມັນກະບໍ່ທ່ວງບໍ່ທັນ ເຮົາກະຊ່ວຍກັນໄປກ່ອນເນາະ ຊ່ຳຊ້າປະເທດຊາດບ້ານເມືອງເຮົາຈະເລີນຮັ່ງມີ ເພິ່ນກະຊິມີທີ່ບໍ່ ລົດດູດຝຸ່ນນຳເຂດເທດສະບານນະຄອນຫຼວງນີ້ ແຕ່ວ່າຢູ່ໃນຕົວເມືອງແທ້ໆຫັ້ນ ເສັ້ນທາງປະຕູໄຊ ຕະຫຼາດຊອກຕະຫຼາດເຊົ້າ ມາຫາທາງແຖວ ທາດຫຼວງນີ້ກໍໂອເຄຢູ່ດອກເນາະ ແຕ່ວ່າບ່ອນອື່ນໆນີ້ກໍຫາກໄດ້ ແຕ່ຍັງບໍ່ທັນເຖິງຂັ້ນວ່າອັນນັ້ນ ໂດຍລວມແລ້ວຢູ່ໃນຕົວເມືອງກໍຖືວ່າໂອເຄຢູ່ເນາະເຈົ້າທ່ານຜູ້ຊົມ ແບບວ່າກໍສະອາດຢູ່ ເສດພລາສຕິກສ່ວນໜ້ອຍ ມັນຈະມີບາງບ່ອນເທົ່ານັ້ນລະ. ເອົ້າ ເວົ້າໄດ້ໃຫຍ່ຫ່າງທ່ານຜູ້ຊົມ ດ້ວຍຄວາມຮັກ ຄວາມແພງ ຄວາມຢາກເຫັນປະເທດຊາດບ້ານເມືອງມີການພັດທະນາໃນເຊີງທີ່ບວກ ໃນເຊີງທີ່ສ້າງສັນເນາະ. ຈຸດຕົວດີເຮົາກໍມີ ຈຸດທີ່ຍັງບໍ່ທັນໄດ້ແກ້ໄຂ ຈຸດທີ່ມັນຍັງບໍ່ທັນຄັກທັນແນ່ນີ້ ມັນກໍຫາກມີເນາະເຈົ້າທ່ານຜູ້ຊົມ. ກໍຫວັງຍິ່ງໆວ່າອະນາຄົດອັນໃກ້ໆນີ້ຈະໄດ້ທຳການປົວແປງໃຫ້ມັນຄືກັນກັບບ່ອນອື່ນ ປະມານນັ້ນ. ເອົ້າ ຂອບອົກຂອບໃຈທີ່ຕາມຮັບຊົມ. ສະບາຍດີເຈົ້າ.